ສະບາຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບວິທີການວັດແທກກາປາຊິເຕີທີ່ໃຊ້ໃນເຄື່ອງເຮັດຄວາມເຢັນ ແລະ ເຄື່ອງປັບອາກາດ. ຢູ່ໃນນັ້ນຈະມີສອງຊະນິດດ້ວຍກັນ ຄືກາປາຊິເຕີລັນ ແລະ ກາປາຊິເຕີສະຕັດ. ຂໍ້ແຕກຕ່າງລະຫວ່າງກາປາຊິເຕີລັນ ແລະ ກາປາຊິເຕີສະຕັດ. ກາປາຊິເຕີລັນມີອະໂລຫະຫຸ້ມຢູ່ພາຍນອກ ເພາະຕ້ອງການຕໍ່ກັບອຸປະກອນຕະຫຼອດເວລາ ເຮັດໃຫ້ເກີດຄວາມຮ້ອນ. ເມື່ອເກີດຄວາມຮ້ອນ ໂລຫະຈະເປັນຕົວລະບາຍຄວາມຮ້ອນອອກຈາກກາປາຊິເຕີ. ຂໍ້ແຕກຕ່າງອີກຢ່າງໜຶ່ງ, ຕົວຄ່າໄມໂຄຣຟາຣັດຈະນ້ອຍກວ່າກາປາຊິເຕີສະຕັດຕ່າງໆ. ສຳລັບກາປາຊິເຕີສະຕັດ, ຕົວທີ່ຫຸ້ມພາຍນອກຈະເປັນອະໂລຫະ ເຊັ່ນ ໄຟເບີກລາສ, ຢາງປລາສຕິກ ແລະ ກໍໄມໂຄຣຟາຣັດຈະຫຼາຍກວ່າກາປາຊິເຕີລັນ. ສຳລັບການວັດແທກຄ່າກາປາຊິເຕີ ໃຊ້ມັນມີເຕີ ຫຼືວ່າອີກຢ່າງໜຶ່ງວ່າອັນເດີລັອກ ວັດແທກຄ່າຄວາມຕ້ານທານ. ເຮົາເອົາເຂັມວັດແທກທີ່ຂົ້ວທັງສອງ ຖ້າໃຊ້ງານໄດ້ ເຂັມຈະຂຶ້ນ ຄ່ອຍໆຕົກລົງມາ. ນີ້ຄືກໍລະນີໃຊ້ງານໄດ້. ຖ້າເຮົາຕ້ອງການວັດແທກບໍ່ໝັ້ນໃຈ ຕ້ອງປ່ຽນຂົ້ວວັດແທກ ດຳກັບແດງ, ແດງກັບດຳ ຈະຂຶ້ນແລ້ວລົງ. ນີ້ຄືໃຊ້ງານໄດ້. ຖ້າໃຊ້ງານບໍ່ໄດ້ ເຂັມຈະຂຶ້ນ ແຕ່ບໍ່ກັບລົງມາ ຄ້າງ ສະແດງວ່າເກີດການຊັອດໃນກາປາຊິເຕີ ຫຼື ວັດແທກອີກຢ່າງໜຶ່ງ ເຂັມຈະບໍ່ຂຶ້ນເລີຍ ສະແດງວ່າເກີດການຮົ່ວ ຫຼື ຂາດ ບໍ່ສາມາດວັດແທກໄດ້. ນີ້ຄືການວັດແທກກາປາຊິເຕີລັນ ແລະ ກາປາຊິເຕີສະຕັດ.